າຍເຊັກຊີປານນີ້. ອີກະບາບອີສາລີ. ທຸກວັນສິນບໍ່ເຄີຍໄດ້ລະເດີທຸກຄົນ ນຳດອກໄມ້ເກົ້າຢ່າງໃຫ້ປູ່ໃຫ້ຍ່າ ແລ້ວກໍນ້ຳດື່ມທຸກໆສິນຈ້າເນາະ. ສາທຸ ຂໍໂຊກຂໍລາບຂໍເຮງເດີ ບໍ່ໃຫ້ມີມານໂຕໃດມາກວນໃຈເດີປູ່ເດີ. ສາທຸ ຂໍໂຊກຈ້າມື້ນີ້. ສູ ຫົວໜ້ານົບເລັວໆ. ລາວບອກບໍ່ໃຫ້ມານໄປກວນໃຈ ແຕ່ເຮົາກໍໄປກິນຕົວະ. ສູເບິ່ງຫົວໜ້າເດີ ກູຢາກກິນໝາກນັດນະ ກູຢາກ ໂອ້ຍ ແມ່ງແຊງກູ. ການຍາມັນມີສາມຖາດ ສູຄືບໍ່ເອົາຄົນລະຖາດ? ໜູໄປແມ່ ມຶງໄປເອົາ ໄປເອົາຕົວອື່ນ ປຸ້ນໄປເອົາຢູ່ພຸ້ນ. ສາລີ ສາລີ ບໍ່ແຊບເນາະ. ໂອ້ຍ ມັນກໍເອີ້ນອີ່ໜູນີ້ແມ່. ໜູ ມຶງມາພີ້ໄວໆນະ. ເອີໆ ບິດດຽວ. ອໍ ສູ ຄັນບໍ່ຮອດວັນສິນ ເຮົາຄືຊິບໍ່ໄດ້ກິນເນາະ. ສາທຸ ຂອບໃຈປູ່ຫຼາຍໆເດີ ປູ່ກັບຍ່າເດີ. ນີ້ ສູ ອີ່ໜູ ໄປເອົາມີດມາຜ່າແມ່ ໝາກນັດຫັ້ນນະ. ເຂົາຢາກກິນນະ. ໄປເອົາໄວໆເດ້ມຶງຫັ້ນ. ໂອ້ຍ ເອົາລົງໄປລຸ່ມບໍ? ເຮົາກິນໄດ້ແລ້ວ ເຮົາກິນຖ້າ. ປາກະປ໋ອມ ຄັນບໍ່ແມ່ນວັນສິນນີ້ ກູຄືຊິບໍ່ໄດ້ກິນ ນອກຈາກວັນສິນຈັ່ງໄດ້ກິນ. ເອີ ກູນະຊິຮັກປູ່ຮັກຍ່າຫຼາຍ ໆ. ກູກໍຮັກຄືກັນ. ກູຄື ສຽງຫຍັງຄຸ້ນໆ? ບໍ່ມີດອກ. ເອົາມາສົ່ງຄືນ ປູ່ຍ່າຍັງບໍ່ໄດ້ກິນ. ຂໍແລ້ວເດ້ເນາະ. ຂໍແລ້ວ. ເອົາມາສົ່ງຄືນ ປູ່ຍ່າຍັງບໍ່ໄດ້ກິນ. ຮັລໂຫຼ ເຈົ້າຮັບອອກຕະຫຼາດແມ່ນບໍ່ເຈົ້າ? ໂດຍ ແມ່ນແລ້ວເຈົ້າ. ໂດຍ ເຮົາຊິສັ່ງຜັກແລ້ວມາສົ່ງໃຫ້ເຮົາຢູ່ເຮືອນແດ່ເດີ. ອັນລູກຄ້າຊິເອົາຈັກໂລເນາະເຈົ້າ? ເອົາໜ້ອຍດຽວເຈົ້າ ກິນແຕ່ສາມຄົນ. ໂດຍ ໂດຍ ໂດຍ. ຜັກກາດຊອມເດີ ແລ້ວກະຜັກກາດຂາວ. ໂດຍ ຜັກກາດຊອມ ຜັກກາດຂາວ. ເອີ ແລ້ວກະເອົາອັນຫອມປ້ອມຫອມບົ່ວໃຫ້ເຮົາແດ່ ແລ້ວກະໄປແວ່ຊື້ຊີ້ນໝູໃຫ້ເຮົາໜຶ່ງ. ໂດຍ ຊີ້ນໝູໜ້ອຍໜຶ່ງເນາະ. ໂອເຄ ໂອເຄ ດຽວໄປສົ່ງໃຫ້ເດີ. ເຈົ້າ ຂອບໃຈຈ້າ. ທາງລະ ບັດນີ້ລູກຄ້າຄືຍັງບໍ່ສົ່ງເທື່ອໂລນີ້ນະ. ອັນລູກຄ້າສົ່ງໂລໃຫ້ແດ່ໄດ້ບໍ່? ໂອ້ ລູກຄ້າຄືຊ້າແທ້. ເຮີ້ຍ ສົ່ງມາລະ. ໂອ້ຍ ໂອ້ຍ ລູກຄ້າກໍຊິປຶກປານນັ້ນພຸ້ນບໍ? ລູກຄ້າ ບໍ່ແມ່ນປາໂລມາອັນນີ້ ສົ່ງໂລໝາຍເຖິງເສັ້ນທາງຫັ້ນນະ ມັນຫຼົງທາງດຽວນີ້ນະ. ລູກຄ້າເປັນບ້າຫວາ? ຫ້ວຍ ແມ່ຄ້ານີ້ຢູ່ໆມາດ່າເຂົາເປັນບ້ານະ. ເຈົ້າບອກວ່າສົ່ງໂລມາ ເຂົາກໍສົ່ງໄປແລ້ວເດ້. ໂລເຄຊັນກໍວ່າໂລເຄຊັນຕິ. ຊິສົ່ງໃຫ້ໃໝ່. ເອີ ສົ່ງແບບນີ້ກໍໄຄແດ່ ປານລູກຄ້າເສຍເສັ້ນເນາະ. ໂອ້ຍ ເສື້ອລາຍໆຄືເກົ່າ ລົດໂຕເກົ່າ ສີຜົມອັນດຽວເກົ່າ. ກູຕາຍແລ້ວ ກູເຈີອີແມ່ຄ້າເກົ່າອີກແລ້ວ. ໂອ້ຍເນາະ. ມາແລ້ວລູກຄ້າ ຖ້າດົນບໍ່? ມຶງບໍ່ຕ້ອງບັງໜ້າ ກູກໍຈື່ມຶງແລ້ວ ອີແມ່ຄ້າເກົ່າ. ເອົາມາ ເທົ່າໃດ? ແປັບໜຶ່ງ ເອົາລົງໄປຕັ້ງລົດກ່ອນ. ຄືໜ້ອຍຕາຍແທ້ຊັ້ນນະ. ຮະ? ອີຫຍັງ? ຮະ? ແມ່ຄ້າ ເຈົ້າເອົາຊີ້ນມາສົ່ງຂ້ອຍນະ ຊ່ຳນີ້ຫວາ? ແມ່ນຫຍັງສຸເຈົ້າ? ໝາກເຜັດຄືໜ້ອຍແທ້? ແມ່ນຫຍັງ? ຜັກອີຫຍັງສອງຫົວດຽວໜຶ່ງ ເຈົ້າກໍໄດ້ເຮັດບາບຂ້ອຍຫຼາຍຕິບໍ? ເຮັດບາບຈັ່ງໃດລູກຄ້າ? ຂ້ອຍຖາມວ່າລູກຄ້າຊິເອົາເປັນໂລບໍ ຫຼືວ່າລູກຄ້າຊິເອົາຫຼາຍຊ່ຳໃດ? ລູກຄ້າວ່າເອົາແນວລະໜ້ອຍ ຄັນເອົາຫຼາຍອະ ກິນແຕ່ສາມຄົນ. ລູກຄ້າເວົ້າຈັ່ງຊີ້ແລ້ວໃຫ້ຂ້ອຍເຮັດແນວໃດ?